ພີ່ນ້ອງທ່ານຜູ້ຟັງ, ສຸພາສິດບູຮານລາວເຮົາເຄີຍກ່າວໄວ້ວ່າ ຄອຍແຕ່ບຸນມາຄ້ຳ ບໍ່ທຳເອົາມັນບໍ່ແມ່ນ ແສນຊິທຸກຍາກຍັນ ປ່ຽນທອນຮັກທີ່ເຮືອງ. ຄືດັ່ງເຮົາກິນເຂົ້າ ເຮົາກິນເຮົາກະອີ່ມ ມັນບໍ່ໄປອີ່ມທ້ອງ ເຂົານັ້ນຜູ້ບໍ່ກິນຊະແລ້ວ ພີ່ນ້ອງເອີຍ. ເອົາ ຂໍກາບທັກທາຍສະບາຍດີພີ່ນ້ອງ FC ບ່າວອາຈານສົມສະໜຸກ ຄົນດອກໄມ້ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຖືວ່າເນື່ອງໃນໂອກາດງານບຸນເຂົ້າພັນສາປະວໍລະນາທີ່ຈະມາຮອດນີ້ ທາງຮ້ານເຮົາກະຖືວ່າຍິນດີໃຫ້ບໍລິການ ພີ່ນ້ອງເນາະ, ບໍ່ວ່າຈະເປັນເຄື່ອງເຂົ້າພັນສາ ພີ່ນ້ອງເນາະ, ບໍ່ວ່າຈະເປັນທູບທຽນ ຜ້າອາບນ້ຳ ຜ້າສະບົງຄູບາອາຈານຕ່າງໆເນາະ. ຄົບຊຸດພີ່ນ້ອງເນາະ. ຖືວ່າທາງຮ້ານເຮົາໄດ້ນຳເອົາມາຈຳໜ່າຍໃຫ້ກັບລູກຄ້າ ພິເສດ ພິເສດ ລູກຄ້າທ່ານໃດສົນໃຈ ຢາກໄດ້ເນາະ ທຽນເຂົ້າພັນສາ ຄຸເຂົ້າພັນສາ ຫຼືວ່າຜ້າອາບນ້ຳ ຜ້າສະບົງຍາຄູ ກະສາມາດສັ່ງໄດ້ເດີພີ່ນ້ອງເດີ. ທາງຮ້ານເຮົາຍິນດີໃຫ້ບໍລິການພີ່ນ້ອງເນາະ. ໄປບໍ່ຮອດຈອດບໍ່ຖືກ ຫຼືວ່າມາບໍ່ໄດ້ ທາງຮ້ານເຮົາກະຮັບສົ່ງເຖິງທີ່ ເຖິງບ້ານເຖິງເຮືອນຊະແລ້ວພີ່ນ້ອງເນາະ. ພິເສດ ພິເສດ FC ທາງຝັ່ງໄທເນາະ ທີ່ວ່າບໍ່ໄດ້ມາບ້ານມາຊ່ອງ ຢາກສັ່ງໃຫ້ພໍ່ໃຫ້ແມ່ ໃຫ້ລູກໃຫ້ຫຼານ ໃຫ້ລຸງໃຫ້ປ້າ ນ້າບ່າວນ້າສາວ ຢູ່ທາງບ້ານທາງເຮືອນ ກະສາມາດໂທມາສັ່ງທາງຮ້ານເຮົາໄດ້ເດີພີ່ນ້ອງເດີ. ເຮົາຮັບສົ່ງໃຫ້ເຖິງທີ່ພີ່ນ້ອງເນາະ. ລາຄາເປັນກັນເອງເນາະພີ່ນ້ອງເນາະ. ກະຖືວ່າຕອນນີ້ກະລູກຄ້າກະເລີ່ມມາຫຼາຍແລ້ວພີ່ນ້ອງເນາະ. ບາງລູກຄ້າກະສັ່ງເຄື່ອງມາ ກະຕອນນີ້ກະຖືວ່າເຮົາກຳລັງຊິກຽມໄປສົ່ງທຽນໃຫ້ກັບລູກຄ້າພີ່ນ້ອງເນາະ. ຄືເພິ່ນບໍ່ໄດ້ມາ ເພິ່ນສັ່ງໃຫ້ທາງຮ້ານເຮົານີ້ໄປສົ່ງໃຫ້ພີ່ນ້ອງເນາະ. ກະຖືວ່າຕອນນີ້ເຮົາກະໄດ້ກຽມໃສ່ລົດເຮົາເປັນທີ່ຮຽບຮ້ອຍ ກຳລັງຈະອອກເດີນທາງນີ້ພີ່ນ້ອງ ເຫັນບໍ່ນີ້ ຫ້ອຍໃສ່ເກົາລົດຮຽບຮ້ອຍແລ້ວ ມີທຽນໜຶ່ງຄູ່ ແລະກະຜ້າສະບົງຄູບາອາຈານເພິ່ນໜຶ່ງຊຸດພີ່ນ້ອງເນາະ. ໃຜສົນໃຈກະສັ່ງໄດ້ເດີພີ່ນ້ອງເດີ ທາງຮ້ານເຮົາເນາະ ຍິນດີຄອຍໃຫ້ບໍລິການເຖິງທີ່. ເອົາ ຖືວ່າສຳລັບມື້ນີ້ກະອາກາດກະເປັນໃຈພີ່ນ້ອງເນາະ ຝົນຕົກລິນເບິດຄືນ. ຝົນຕົກລິນເບິດຄືນ ຊອດມື້ເຊົ້າ ຕອນນີ້ກະຖືວ່າຍັງລິນກັນຢູ່ພີ່ນ້ອງເນາະ. ກະຖືວ່າອາກາດເຢັນດີພີ່ນ້ອງເນາະ. ຊາວໄຮ່ຊາວນາເຮົາກະດີອົກດີໃຈຫຼາຍ. ເຂົ້ານ້ຳຊຳປາ ຝົນຟ້າຕົກຖືກຕ້ອງຕາມລະດູການ. ບາງບ່ອນກະຖ້ວມຊະແລ້ວພີ່ນ້ອງ. ບາງບ່ອນກະຍັງດຳຢູ່. ກະເປັນກຳລັງໃຈໃຫ້ຊາວນາຊາວກະສິກອນເຮົາເບິດສູ່ຜູ້ສູ່ຄົນກັນແລ້ວກັນເດີພີ່ນ້ອງເດີ. ຝົນກະຍັງລິນຢູ່ເດີພີ່ນ້ອງ. ແຕ່ເຊົ້າໆພຸ້ນ ທີ່ວ່າໄປສົ່ງລູກມື້ເຊົ້ານີ້ແມ່ນຍັງຕົກຢູ່. ບໍ່ໄດ້ເບິ່ງຊ້ຳນາງມື້ແລງເດີ ຫາກະມາຮອດກີ້ນີ້. ທາງກະເປື້ອນໆ ພີ່ນ້ອງ. ທາງຝົນຕົກພີ່ນ້ອງເນາະ ທາງຝົນຕົກລິນ ປຽກເປື້ອນ ໄປຍາກມາຍາກພີ່ນ້ອງເນາະ ຊ່ວງໄລຍະລະດູຝົນນີ້ເນາະ ຢ້ານທາງມັນມື່ນ ທາງມັນລື່ນ. ນີ້ກະເປັນບໍລິເວນທາງໃນກາງບ້ານພີ່ນ້ອງເນາະ. ເປັນສາງລວມປະຈຳໝູ່ບ້ານ. ຈະເປັນທາງເຂົ້າໄປບ້ານໂພນໂດກພີ່ນ້ອງເນາະ ຄືວ່າປົກຄຸມໄປດ້ວຍປ່າໄມ້. ເປັນສຸກສາລາ ສາລາຂອງເຮົາເພິ່ນ. ສາລາໂຮງໝໍນ້ອຍປະຈຳຊຸມຊົນ ໂຮງໝໍນ້ອຍປະຈຳໝູ່ບ້ານ ຈະເປັນດົງໂພນໂດກ ພີ່ນ້ອງເນາະ. ສົມຄວນພີ່ນ້ອງ ດົງໂພນໂດກ ດົງດອນຫອມ. ອາກາດນີ້ໂຄດດີເລີຍພີ່ນ້ອງ ທຳມະຊາດ. ຕອນນີ້ກໍມາເຖິງທາງເຂົ້າວັດເພິ່ນເປັນທີ່ຮຽບຮ້ອຍພີ່ນ້ອງເນາະ. ປະຕູໂຂງເພິ່ນກໍງາມໆ ຫາກະເຮັດແລ້ວນີ້. ໄດ້ແຫຼະຍາຄູເພິ່ນ. ໂອເຄ ມາສົ່ງຜ້ານີ້ ເຄື່ອງເຂົ້າພັນສາ. ບໍ່ມີ ແມ່ອອກເພິ່ນຊິແຊັດມາຫາເອງດອກວ່າ. ເພິ່ນໃຫ້ມາຝາກມາສົ່ງໃຫ້. ຈັງຫວະນີ້ແຫຼະ ເຮົາກໍບໍ່ ຊິອອກໃນ ແມ່ອອກໃນບ້ານນີ້ແຫຼະ ກໍເພິ່ນຝາກໃຫ້ມາສົ່ງໃຫ້ຟູແດ່ ເພິ່ນວ່າ ດຽວຄັນວ່າຊິໂທຫາໃຫ້ເພິ່ນເອງວ່າ ຖ້າເປັນຂອງໃຜຂອງໃຜກໍໄດ້. ມາສະດຸງກັບທຽນ. ໂອເຄທຸກຄົນ ຕອນນີ້ກໍເຮົາກໍຕັດພາບມາທີ່ບັນຍາກາດຢູ່ທີ່ທາງຮ້ານເຮົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ວ່າຫຼັງຈາກທີ່ເຮົາມາຈາກສົ່ງເຄື່ອງລູກຄ້າເປັນທີ່ຮຽບຮ້ອຍເນາະ ຖືວ່າຕອນນີ້ເຮົາກໍກັບມາທາງຮ້ານທາງເຮືອນຄືເກົ່າພີ່ນ້ອງເນາະ. ເຫັນບໍ່ ສັງເກດເບິ່ງ ລູກຄ້າເພິ່ນກໍໄດ້ມາຊື້ທຽນ ຊື້ທຽນ ຊື້ຂະໜົມນົມເນີຍໄວ້ແລ້ວພີ່ນ້ອງເນາະ. ເພື່ອວ່າກະກຽມເນາະ ລົງຕັກບາດຢາດນ້ຳເຂົ້າພັນສາ ຢູ່ທີ່ວັດລຸກຂະອຳພາວັນ ບ້ານໂພນມ່ວງຂອງພວກເຮົາ ໃນມື້ອື່ນຊັ້ນຕົວະພີ່ນ້ອງເນາະ. ມື້ຂຶ້ນ 15 ຄ່ຳເດືອນ 8 ພີ່ນ້ອງເນາະ. ກົງກັບມື້ວັນເຂົ້າພັນສາ. ເອົາ ຊັ້ນຂໍຝາກອີກເທື່ອໜຶ່ງພີ່ນ້ອງເນາະ FC ທ່ານໃດທີ່ວ່າຍັງບໍ່ທັນໄດ້ ກໍຖືວ່າຢ່າຟ້າວນ້ອຍອົກນ້ອຍໃຈເດີພີ່ນ້ອງເດີ. ຖືວ່າເຄື່ອງເຮົາຍັງຫຼາຍຢູ່ ເອົາໄວ້ມື້ອື່ນເຊົ້າມາຊື້ຢູ່ຮ້ານເຮົາກໍໄດ້ພີ່ນ້ອງເນາະ ເພາະວ່າຮ້ານເຮົາກໍໃກ້ກັບວັດພີ່ນ້ອງເນາະ. ໃກ້ກັນກັບວັດ ແຕ່ງເນື້ອແຕ່ງຕົວສວຍໜ້າສວຍຕາແລ້ວ ນຸ່ງເຄື່ອງນຸ່ງຂອງຈົບງາມ ແລ້ວກໍເດີນທາງມາທາງຮ້ານເຮົາໄດ້ເລີຍເນາະ. ຊື້ໜ້າຮ້ານກໍໄດ້ພີ່ນ້ອງເນາະ. ຊື້ແລ້ວກໍລົງໄປເລີຍ ຕັກບາດຢາດນ້ຳ ຖວາຍທຽນເຂົ້າພັນສາ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ສາທຸ ເບິດທຸກຜູ້ທຸກຄົນກໍແລ້ວກັນເດີພີ່ນ້ອງເດີ.